ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວແພງ ກະຢູ່ໃນສວນສາລີເຂົ້າໂພດພີ່ນ້ອງ, ເພາະວ່າເຮົາກະບໍ່ໄດ້ມາສວນນີ້ ກະຖືວ່າ 4-5 ວັນແລ້ວເນາະ ທີ່ວ່າເຮົາປະເຮົາວ່າງ ເພາະວ່າເຮົາມີພາລະກິດທາງອື່ນເນາະ, ໄປຊ່ວຍຂອງພີ່ນ້ອງແດ່ ແລ້ວກະໄປກ່ຽວເຂົ້າຕີເຂົ້າເນາະ, ກະເຮັດໃຫ້ເຮົາບໍ່ໄດ້ມາບ່ອນນີ້ ກະເປັນເວລາ 4-5 ວັນພີ່ນ້ອງເນາະ, ໜ້າຈະໄດ້ 5 ວັນກັບມື້ນີ້ ເຮົາຈຶ່ງໄດ້ມາອີກ. ກະມາພົບມາພໍ້ກັບພີ່ນ້ອງເຮົາມື້ນີ້ ກະຊິພາພີ່ນ້ອງເຮົາໄປຫັກສາລີເຂົ້າໂພດຄືເກົ່າພີ່ນ້ອງ, ເພາະວ່າມັນກະຍັງບໍ່ທັນແລ້ວເນາະ, ກະຍັງອີກໜ້ອຍໜຶ່ງເນາະ. ເຮົາກະຊິມາຫັກ ບາງທີມື້ອື່ນມື້ຮືກະຊິແລ້ວແລ້ວ ສຳລັບບ່ອນນີ້ເນາະ, ແລ້ວເຮົາກະຊິໄປຕໍ່ບ່ອນອື່ນພີ່ນ້ອງ. ເອົາເປັນວ່າໜ້າວຽກທີ່ວ່າເຮົາຊິເຮັດນັ້ນຊິເປັນຈັ່ງໃດ ກະຊິໃຫ້ພີ່ນ້ອງເຮົາໄປເບິ່ງນຳກັນເລີຍພີ່ນ້ອງ. ມື້ນີ້ເນາະພີ່ນ້ອງ ເຮົາກະເອົາລົດຂອງເຮົາມາຮອດຢູ່ໃນເລົ້າສາລີພີ່ນ້ອງ, ເພາະວ່າເຮົາກະຊິເອົາລົດຈັກຂອງເຮົາເພື່ອຂົນສາລີພີ່ນ້ອງ. ເພາະວ່າຄັນເຮົາຊິແບກເນາະ ມັນກະເມື່ອຍ, ເພາະວ່າເຮົາກະຫັກມາທັງວັນ, ເຮົາກະຊິພະຍາຍາມໃຊ້ລົດຈັກຂອງເຮົາຊ່ວຍຂົນພີ່ນ້ອງ ເພື່ອຫຼຸດຜ່ອນແຮງງານຂອງເຮົາ. ແລ້ວກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ສາລີທີ່ວ່າເຮົາຫັກມາໄດ້ໃນໄລຍະທີ່ຜ່ານມາກະໄດ້ສ່ຳນີ້ພີ່ນ້ອງ, ເກືອບເຕັມເລົ້າສາລີເນາະ. ອີກປະມານ 40-50 ເປົາ ມັນກະໜ້າຈະເຕັມບ່ອນນີ້ເນາະພີ່ນ້ອງ. ແລ້ວກະເຮົາກະກະກຽມພີ່ນ້ອງ ອຸປະກອນທີ່ວ່າເຮົາຈະໃຊ້ໃນການຫັກສາລີເຂົ້າໂພດ ກະຄືມີຕະກ້າພີ່ນ້ອງ ແໝ ມີຕະກ້າບ່ອນທີ່ວ່າເຮົາຈະພາຍ ແລ້ວກະຫັກໃສ່ບ່ອນນີ້. ຫຼັງຈາກທີ່ວ່າເຕັມກະຕ່າບ່ອນນີ້ແລ້ວ ເຮົາກະຈະມາຖອກໃສ່ເປົາເນາະພີ່ນ້ອງ. ເອົາເປັນວ່າເຮົາຊິໄປວຽກຂອງເຮົາເລີຍພີ່ນ້ອງ. ດຽວນີ້ເຮົາກະຊິພາພີ່ນ້ອງເຮົາເນາະ ຍ່າງໄປຫາເປົ້າໝາຍທີ່ວ່າ ບ່ອນທີ່ວ່າເຮົາຫັກຍັງບໍ່ທັນແລ້ວເນາະພີ່ນ້ອງ, ເພາະວ່າແຖວນີ້ເຮົາກະຫັກມາແລ້ວພີ່ນ້ອງ. ນີ້ສັງເກດກະເຫຼືອແຕ່ຕໍຂອງຕົ້ນສາລີພີ່ນ້ອງ. ສ່ວນແຖວນີ້ກະຄືເສັ້ນທາງເນາະ ທີ່ວ່າເຮົາແປງເອົາລົດຈັກໄປຂົນສາລີເຂົ້າໂພດພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາໄປຊົມເບິ່ງວິຖີຊີວິດເນາະ ການທຳການຜະລິດຂອງຄົນທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ. ກະຈັ່ງຊີ້ຫັ້ນລະພີ່ນ້ອງເນາະ, ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ລ້ຽງງົວລ້ຽງຄວາຍ ແລ້ວກະປູກສາລີເຂົ້າໂພດເນາະ ເພື່ອຂາຍເອົາເງິນເນາະ ເອົາເງິນເອົາຄຳໄປຮັບໃຊ້ພາຍໃນຄອບຄົວ ຈົກໃຈໃຊ້ຈ່າຍໃນຍາມສຸກເສີນຈຳເປັນພີ່ນ້ອງ. ເພາະວ່າທຸກຄົນທຸກອາຊີບລ້ວນແລ້ວແຕ່ມີລາຍຮັບ ແລະກະມີລາຍຈ່າຍພາຍໃນຄອບຄົວເຊັ່ນດຽວກັນພີ່ນ້ອງ. ບ່ອນນີ້ເນາະ ເຮົາກະມາຮອດ ສຳລັບລົດຈັກຂອງເຮົາກະມາຮອດບ່ອນນີ້ພີ່ນ້ອງ, ເພາະວ່າເຮົາກະເຮັດເສັ້ນທາງກະມາຮອດແຕ່ຈຸດນີ້ ເພາະວ່າແຖວນັ້ນດິນມັນຊັນຫຼາຍພີ່ນ້ອງ, ລົດຈັກມັນໄປບໍ່ໄດ້ເນາະ, ເຮົາກະຈຳເປັນຕ້ອງໄດ້ແບກມາໄວ້ບ່ອນນີ້ເປັນບ່ອນ. ຫຼັງຈາກທີ່ໄດ້ຫຼາຍເປົາແລ້ວ ເຮົາຈຶ່ງເອົາລົດຈັກມາຂົນເນາະພີ່ນ້ອງ. ເອົາເປັນວ່າເຮົາຊິໄປເບິ່ງບ່ອນທີ່ວ່າເຮົາຊິຫັກເລີຍພີ່ນ້ອງ. ສັງເກດເບິ່ງເນາະພີ່ນ້ອງ, ຕອນນີ້ເຮົາກະໄດ້ມາຮອດບ່ອນທີ່ວ່າເຮົາຈະຫັກສາລີເຂົ້າໂພດພີ່ນ້ອງ, ກະຄືເຮົາຈະຕ້ອງອາໄສໄມ້ເນາະ ທີ່ວ່າໃຊ້ຈີກສາລີເຂົ້າໂພດພີ່ນ້ອງ. ເປືອກມັນກະຄ່ອນຂ້າງໜາສົມຄວນເນາະພີ່ນ້ອງ, ເຮົາກະຈະໃຊ້ໄມ້ເນາະແທງເຂົ້າໄປ ແລ້ວກະຊິຈີກອອກມາເອົາແຕ່ຝັກສາລີເນາະ. ຫຼັງຈາກທີ່ວ່າເຮົາຫັກແລ້ວ ເຮົາກະຈະມາໃສ່ຕະກ້າແບບນີ້ພີ່ນ້ອງເດ້. ອັນນີ້ກະຄືເມຍເນາະ, ມື້ນີ້ເຮົາກະໄດ້ມາແຕ່ສອງຄົນ ມາເບິ່ງວິຖີຊີວິດພີ່ນ້ອງ, ວິຖີຊີວິດຂອງຊົນເຜົ່າກະມຸທີ່ວ່າອາໄສຢູ່ໃນພາກເໜືອຂອງປະເທດລາວເນາະ. ການດຳລົງຊີວິດກະອາໄສແບບເຮັດໄຮ່ເຮັດນາ ເຮັດຮົ້ວເຮັດສວນພີ່ນ້ອງ ເພື່ອລ້ຽງຊີບພາຍໃນຄອບຄົວ. ເອົາເປັນວ່າຕອນນີ້ເນາະ ເຮົາກະຂໍອະນຸຍາດນຳພີ່ນ້ອງເຮົາເນາະ ເຮັດວຽກຂອງເຮົາກ່ອນເນາະ, ຫຼັງຈາກນັ້ນກະມາພົບກັນໃໝ່ໃນຕອນທ່ຽງພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ກະເປັນເວລາຕອນທ່ຽງເນາະ, ຕອນເຮົາກະຊິໄດ້ພັກຜ່ອນເນາະ, ກັບໄປແຕ່ງຢູ່ຄົວກິນຢູ່ໃນເລົ້າສາລີ ກິນເຂົ້າກິນນ້ຳເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຈັ່ງມາເຮັດວຽກຂອງເຮົາຕໍ່ພີ່ນ້ອງ. ຕອນນີ້ເຮົາກະສອງຜົວເມຍເຮົາຫັກມາກະໄດ້ປະມານແປດເກົ້າເປົາພີ່ນ້ອງ, ເກືອບ 10 ເປົາ, ແຕ່ວ່າເຮົາຢາກກິນເຂົ້າ ເຮົາກະເລີຍພັກຜ່ອນເນາະ, ກັບມາແຕ່ງຢູ່ຄົວກິນ ກິນເຂົ້າກິນນ້ຳ ແລ້ວຈຶ່ງມາຫັກສາລີຕໍ່. ແລ້ວກະຕອນແລງປະມານ 3-4 ໂມງແລງ ເຮົາຈຶ່ງຊິໄດ້ເອົາລົດຈັກຂອງເຮົາຂົນພີ່ນ້ອງ. ຕອນນີ້ເຮົາກະໄດ້ແບກມາປະບ່ອນທີ່ວ່າທາງລົດຂອງເຮົາມາຮອດເປົາດຽວພີ່ນ້ອງ, ເພາະວ່າເຮົາກະ ເອົາມາປະນີ້ ແລ້ວກະຊິຍ່າງມາແຕ່ງຢູ່ຄົວກິນເນາະ. ດຽວຊິໃຫ້ເບິ່ງເນາະ ເປົາທີ່ວ່າເຮົາແບກມາຮອດຈຸດນີ້ພີ່ນ້ອງ. ເປົານັ້ນກະຄືເປົາທີ່ວ່າເຮົາແບກມາປະມື້ກີ້ເນາະພີ່ນ້ອງ. ເຮົາຫັກມາໄດ້ປະມານແປດເກົ້າເປົາ ແລ້ວກະແບກມາປະຈຸດນີ້ ແລ້ວກະຕອນແລງເຮົາຈຶ່ງຊິເອົາລົດຈັກ ຫຼືວ່າລົດມໍເຕີໄຊເນາະ ລົງໄປຂົນເອົາໄປປະຢູ່ໃນເລົ້າສາລີພີ່ນ້ອງ. ຕອນນີ້ເຮົາກະຊິພາພີ່ນ້ອງເຮົາກັບໄປແຕ່ງຢູ່ຄົວກິນກ່ອນພີ່ນ້ອງ. ດຽວນີ້ເຮົາກະໄດ້ກັບມາຮອດຈຸດທີ່ວ່າເຮົາຊິພັກຜ່ອນພີ່ນ້ອງ ບໍ່ຮອດບ່ອນແຕ່ງຢູ່ຄົວກິນເດີພີ່ນ້ອງ. ບ່ອນທີ່ວ່າຕັ້ງໄຟກະລົມກະພັດບັກແຮງໆພີ່ນ້ອງ. ບໍ່ຮູ້ວ່າຂອງກິນທີ່ເຮົາຊິແຕ່ງນັ້ນຈະສຸກຫຼືບໍ່ເນາະ ເພາະວ່າລົມກະພັດ. ຊ່ວງນີ້ກະມີລົມແດ່ ເພາະວ່າເປັນຊ່ວງທີ່ວ່າໃກ້ໆຊິຮອດລະດູໜາວແລ້ວພີ່ນ້ອງ ສຳລັບຢູ່ບ້ານເຮົາເນາະ. ແຕ່ວ່າບໍ່ຮູ້ວ່າທາງອື່ນເນາະ ອາກາດໜາວຄືກັນບໍ່ເນາະ ແຕ່ວ່າທາງບ້ານເຮົາອາກາດກະເລີ່ມໜາວແລ້ວພີ່ນ້ອງ. ບ່ອນນີ້ກະຄືເປັນບ່ອນທີ່ວ່າເຮົາຊິຕັ້ງໝໍ້ເນາະພີ່ນ້ອງ ເອົາໝໍ້ແຕ່ງກິນພີ່ນ້ອງ. ເຮົາອາໄສເຫຼັກ ແລ້ວກະເຮົາປັກໄວ້ເນາະ ເພື່ອເປັນບ່ອນແຕ່ງຢູ່ຄົວກິນ. ເອົາເນາະພີ່ນ້ອງ ໃນລະຫວ່າງທີ່ວ່າເຮົາລໍຖ້າອາຫານການກິນຂອງເຮົາສຸກເນາະ ເຮົາກະຊິໃຫ້ເມຍເປັນຄົນແຕ່ງກິນຖ້າເນາະ ແລ້ວເຮົາກະຊິໄປຂົນສາລີທີ່ວ່າເມຍຫັກປະມື້ວານພີ່ນ້ອງ ເພາະວ່າມື້ວານກະຫັກໄດ້ 10 ເປົາ ແຕ່ວ່າຍັງບໍ່ທັນໄດ້ເອົາມາໄວ້ໃນເລົ້າສາລີເທື່ອເນາະ. ມື້ນີ້ເຮົາກະຊິລົງໄປເອົາເລີຍພີ່ນ້ອງ ເພາະວ່າຂອງກິນຂອງເຮົາກະຍັງບໍ່ທັນສຸກເທື່ອ. ອາຫານການກິນຂອງເຮົາກະຍັງບໍ່ສຸກເທື່ອເນາະພີ່ນ້ອງ ເຮົາກະຊິລົງໄປຂົນເອົາຈັກເລັກຈັກນ້ອຍກ່ອນເນາະພີ່ນ້ອງ ໄດ້ສອງສາມເປົາກະໄດ້ເນາະ ເພື່ອມື້ແລງເຮົາຂົນມັນຈຶ່ງຊິແລ້ວໄວພີ່ນ້ອງ. ເອົາເນາະພີ່ນ້ອງ ສຳລັບການມາຂົນສາລີເຂົ້າໂພດທີ່ວ່າເມຍໄດ້ຫັກປະມື້ວານຫັ້ນ ຈຳນວນ 10 ເປົາ ແລ້ວກະບວກໂຕທີ່ເຮົາເອົາມາມື້ກີ້ເນາະ ເປົາໜຶ່ງ ລວມທັງໝົດກະ 11 ເປົາເນາະ ກະຂົນມາປະຢູ່ທີ່ເລົ້າສາລີເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ລໍຖ້າແຕ່ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳ ເຮົາກະຊິຖອກໃສ່ຢູ່ໃນເລົ້າສາລີເລີຍເນາະພີ່ນ້ອງ. ແລ້ວກະຕອນນີ້ເຮົາກະຂໍອະນຸຍາດນຳພີ່ນ້ອງກິນເຂົ້າກິນນ້ຳກ່ອນເດີພີ່ນ້ອງ. ພີ່ນ້ອງ ຕອນນີ້ເນາະ ເຮົາກະໄດ້ເອົາສາລີທີ່ວ່າເຮົາຂົນມາຖອກໃສ່ຢູ່ໃນເລົ້າສາລີ ກະຖືວ່າສຳເລັດເປັນທີ່ຮຽບຮ້ອຍພີ່ນ້ອງ. ກະຈຳນວນ 11 ເປົາເນາະ ກະຖືວ່າສຳເລັດ. ແລ້ວກະຕອນນີ້ເຮົາກະຊິໄປຫັກສາລີເຂົ້າໂພດຕໍ່ພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເນາະ ກະຮອດເວລາຄ່ອຍຄ່ຳລົງແລງແລ້ວເນາະ ບ່າວແພງເອງກະຊິໄດ້ຂົນສາລີເຂົ້າໂພດທີ່ວ່າແພງກັບເມຍໄດ້ຫັກໃນມື້ນີ້ເນາະພີ່ນ້ອງ. ເພາະວ່າມື້ກີ້ແພງກະໄດ້ຂົນໄປປະຢູ່ບ່ອນທີ່ວ່າລົດຈັກເຮົາມາຮອດເນາະພີ່ນ້ອງ ກະຍັງແຕ່ເປົາດຽວເນາະ. ເພາະວ່າມື້ກີ້ເຮົາກະບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ ເນື່ອງຈາກມັນບໍ່ມີມືກ້ອງເນາະພີ່ນ້ອງ ເຮົາກະຟ້າວເຮັດວຽກແດ່ ຢ້ານຊິບໍ່ແລ້ວເນາະ. ຕອນນີ້ເຮົາກະເຫຼືອເປົາສຸດທ້າຍ ເຮົາກະຊິໄດ້ແບກເປົານີ້ເນາະ ໄປໄວ້ບ່ອນທີ່ວ່າລົດຈັກຂອງເຮົາມາຮອດ. ຫຼັງຈາກນັ້ນເນາະ ເຮົາກະຊິໄດ້ກັບໄປເອົາລົດຈັກ ແລ້ວກະລົງມາຂົນເອົາ. ກະບໍ່ຮູ້ວ່າຊິໄດ້ສອງເປົາເທື່ອດຽວ ຊິໄດ້ສອງເປົາ ຫຼືວ່າໄດ້ແຕ່ເປົາດຽວ ກະລໍຖ້າເບິ່ງນຳກັນພີ່ນ້ອງ. ຄັນວ່າໄດ້ສອງເປົາກະຊິເຮັດໃຫ້ວຽກຂອງເຮົານັ້ນແລ້ວໄວເນາະ. ຄັນວ່າໄດ້ແຕ່ເປົາດຽວກະຊິຕອນຄ່ຳພຸ້ນແຫຼະເນາະ ຊິໄດ້ກັບບ້ານ. ເອົາເປັນວ່າຕອນນີ້ເຮົາກະຊິແບກເປົານີ້ຊ້ຳເປັນເປົາສຸດທ້າຍເລີຍເນາະພີ່ນ້ອງ. ເອົາພີ່ນ້ອງ ດຽວນີ້ເນາະ ເຮົາກະຊິໄດ້ແບກເປົາອັນນີ້ເນາະ ໄປໄວ້ບ່ອນທີ່ວ່າລົດຈັກຂອງເຮົາມາຮອດເນາະພີ່ນ້ອງ. ກະຖືວ່າກ່ອນຊິໄດ້ເປົາໜຶ່ງກະບໍ່ແມ່ນງ່າຍພີ່ນ້ອງ ກະເມື່ອຍອີຫຼັກອີເຫຼືອສົມຄວນ ເພາະວ່າມັນກະຢູ່ໃກ້ບ່ອນທີ່ວ່າເລົ້າສາລີແດ່ເນາະ. ເຮົາກະຈຳເປັນຕ້ອງໄດ້ຂົນເທື່ອລະເລັກເທື່ອລະໜ້ອຍເນາະ ເມື່ອຍຕອນໃດເຮົາກະພັກຜ່ອນ. ເອົາເນາະພີ່ນ້ອງ ດຽວນີ້ເນາະ ເຮົາກະໄດ້ແບກມາໄວ້ບ່ອນທີ່ວ່າລົດຈັກຂອງເຮົາມາຈອດບ່ອນນີ້ຮຽບຮ້ອຍແລ້ວເນາະພີ່ນ້ອງ. ຈຳນວນທັງໝົດກະ 14 ເປົາພີ່ນ້ອງ. ເຮົາກະຊິຂົນເລີຍເນາະ ເພາະວ່າຕອນນີ້ກະເບິ່ງຕາເວັນຟາກນັ້ນພີ່ນ້ອງ ກະກຳລັງຊິຕົກດິນແລ້ວເນາະ. ເຮົາກະຊິຮີບຂົນພວກນີ້ໃຫ້ມັນແລ້ວ ຫຼັງຈາກນັ້ນເຮົາກະຊິກັບບ້ານພີ່ນ້ອງ. ເຮົາຊິລອງໃສ່ສອງເປົາເບິ່ງເນາະ ຄັນມັນບໍ່ແຜ່ເນາະ ຄັນລົດຈັກຂອງເຮົາບໍ່ສາມາດເອົາໄປສອງເປົາໄດ້ ເຮົາກະ ລອບຕໍ່ໄປເຮົາກະຊິເອົາແຕ່ເປົາດຽວພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເຮົາກະໄດ້ບັນຈຸເນາະ ເປົາສາລີເຂົ້າໂພດທີ່ວ່າເຮົາຫັກມາໃນມື້ນີ້ ແລ້ວກະພ້ອມຊິສົ່ງໄປຢູ່ໃນເລົ້າສາລີແລ້ວເນາະພີ່ນ້ອງ. ບໍ່ຮູ້ວ່າສອງເປົານີ້ມັນຊິໄຫວຢູ່ບໍ່ເນາະ ກະລໍຖ້າເບິ່ງ. ຄັນວ່າມັນບໍ່ໄຫວເນາະ ເຮົາກະຊິປ່ຽນເອົາແຕ່ເປົາດຽວ. ເຮົາກະຊິເລີ່ມເຮັດວຽກຂອງເຮົາເລີຍພີ່ນ້ອງ ເພາະວ່າຕອນນີ້ມັນກະໃກ້ຄ່ຳລົງແລງແລ້ວ.ເອົາພີ່ນ້ອງ ດຽວນີ້ເນາະ ການຂົນສາລີຂອງເຮົາກະຖືວ່າມາຮອດເລົ້າສາລີເປັນທີ່ຮຽບຮ້ອຍແລ້ວເນາະ. ຈຳນວນທັງໝົດກະ 10 ປາຍເປົາເນາະ 12 13 ເປົາ. ເຮົາກະຊິເອົາເປົາສາລີພວກນີ້ເນາະ ຖອກໃສ່ຢູ່ໃນເລົ້າສາລີເລີຍພີ່ນ້ອງເນາະ. ເອົາເນາະພີ່ນ້ອງ ສຳລັບການມາຫັກສາລີເຂົ້າໂພດຂອງເຮົາພາຍໃນມື້ນີ້ ກະຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ເຮົາກະໄດ້ຖອກສາລີເຂົ້າໂພດໄວ້ໃນເລົ້າສາລີ ກະຖືວ່າແລ້ວໝົດແລ້ວເນາະ. ຕອນນີ້ເຮົາກະຊິໄດ້ພັກຜ່ອນຈັກໜ້ອຍ ແລ້ວກະຊິໄດ້ກັບບ້ານກັບເຮືອນພີ່ນ້ອງ ເພາະວ່າຕອນນີ້ເນາະ ກະຕາເວັນກໍກຳລັງຊິຕົກດິນແລ້ວເນາະ ເຮົາກະຊິໄດ້ກັບບ້ານກັບເຮືອນພີ່ນ້ອງ. ແລະສຸດທ້າຍນີ້ພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຝັ່ງເມກາເນາະ. ຖ້າວ່າໄດ້ເຫັນຄລິບຂອງເຮົາແລ້ວ ກະຢ່າລືມກົດໄລກົດແຊກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ ເພາະວ່າຊ່ອງຂອງເຮົາກະເປັນຊ່ອງທີ່ວ່ານຳສະເໜີວິຖີຊີວິດເນາະ ເພື່ອຄົນທີ່ວ່າຈາກບ້ານເກີດເມືອງນອນ ຈາກບ້ານຈາກເຮືອນຈາກພໍ່ຈາກແມ່ ໄປເຮັດວຽກເຮັດງານຢູ່ໃນຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດເນາະ. ຖ້າໄດ້ເຫັນຄລິບວິຖີຊີວິດຈັ່ງຊີ້ ອາດຊິເຮັດໃຫ້ຄິດຮອດເນາະ ຊີວິດຕອນຍັງເດັກ ຕອນທີ່ເຄີຍອາໄສຢູ່ນຳພໍ່ນຳແມ່ເນາະ. ກະຢ່າລືມກົດໄລກົດແຊ ແລະກະຢ່າລືມເຂົ້າມາຮັບຊົມຊ່ອງຂອງເຮົາແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີ.